ະບາຍດີ, ຄລິບນີ້ຂ້າພະເຈົ້າຈະແນະນຳເຕັກນິກໃນການໄລຟ໌ໜ້າຈໍຄອມໃນເພຈເນາະ. ກ່ອນອື່ນແມ່ນເນາະ ແນະນຳໃຫ້ເຮົາໃຊ້ໂປຣແກຣມເວັບບຣາວເຊີ Google Chrome ນີ້ເນາະ, Google Chrome ເປີດຂຶ້ນມາກ່ອນ ຫຼືວ່າຖ້າຜູ້ໃດຍັງບໍ່ມີກໍດາວໂຫຼດ Google Chrome ກ່ອນເນາະ, ເພາະວ່າມັນຈະເຮັດວຽກໄວ ແລ້ວຊິມີສ່ວນເສີມຂອງ Facebook ເພື່ອທີ່ເຮົາຈະສາມາດອັດໜ້າຈໍຄອມໄລຟ໌ໄດ້ເນາະ. ແລ້ວເຮົາເປີດຂຶ້ນມາເນາະ, ຫຼັງຈາກນັ້ນກໍກົດນີ້ເນາະ ປຸ່ມໄລຟ໌ໄດ້ເລີຍເນາະ. ແລະ ໃຫ້ມາສັງເກດຢູ່ນີ້ເນາະ, ມັນຊິມີຄຳວ່າ Share Screen ເນາະ, ແລ້ວໃຫ້ຄລິກຄຳນີ້ເນາະ. ໂອເຄເນາະ, ແລ້ວໃຫ້ເຮົານີ້ເນາະ ເພີ່ມສ່ວນເສີມຂອງ Google Chrome ນີ້ກ່ອນເນາະ, ໂດຍກົດຕົວທີ່ວ່າ Add to Chrome ແລ້ວກໍ Add Extension. ໂອເຄ ລຽບຮ້ອຍເນາະ, ອອກມານີ້ແລ້ວເນາະ. ຫຼັງຈາກແລ້ວ ເຮົາກໍປິດຕົວນີ້ໄປເລີຍເນາະ, ແລ້ວກໍຈະເດ້ງໜ້ານີ້ອອກມາ ຫຼືວ່າຖ້າເວລາເຮົາເຂົ້າມາເນາະ, ເວລາເຮົາເຂົ້າມາແລ້ວມັນຍັງບໍ່ໄດ້ໂຊໜ້າເມື່ອກີ້ເນາະ, ໃຫ້ເຮົາກົດຄຳວ່າ Share Screen ນີ້ຄືເກົ່າເນາະ, ແລ້ວກໍຈະອອກໜ້ານີ້ມາໃຫ້ເຮົາ. ດຽວນີ້ກໍຈະແມ່ນອັດໜ້າຈໍໄດ້ແລ້ວເນາະ, ແລ້ວກໍກົດ Share ເນາະ, ເທົ່ານີ້ນະ ກໍເຮັດໃຫ້ເຮົາສາມາດທີ່ຈະໄລຟ໌ຜ່ານໜ້າຈໍໄດ້ເລີຍ ແລະ ກົດ Go Live ເລີຍເນາະ. ເຮົາກໍປິດໜ້ານີ້ໄປ ແລ້ວກໍໄປເປີດຈຸດປະສົງເປົ້າໝາຍທີ່ເຮົາຢາກໄລຟ໌ຂຶ້ນມານຳສະເໜີເນາະ. ໂອເຄເນາະ, ຂໍຂອບໃຈ.